ເຫັນບໍ່? ມັນຖືກໄມ້. ຖ້າວ່າເຈົ້າ ເວລາເຈົ້າຕັດນະ ເຈົ້າບໍ່ຕັດ ບໍ່ຕັດຈ້ຳດິນກໍໄດ້. ໂດຍ. ຕັດໃຫ້ມັນສູງໆກ່ອນ ຕັດມັນ ຖ້າມັນຍາວເນາະ ຕັດເທື່ອລະເຄິ່ງໜຶ່ງ ເຄິ່ງໜຶ່ງລົງໄປ. ໂດຍ. ຖ້າວ່າເຮົາຕັດລົງພື້ນເລີຍນະ ເຮົາແນມບໍ່ເຫັນວ່າຢູ່ພື້ນດິນນະມັນມີຫຍັງແດ່. ໂດຍ. ຖ້າວ່າມັນຖືກຂອງແຂງນີ້ ໂດຍ ມັນກໍບ້ຽວ. ຖ້າມັນຖືກເຫຼັກ ຖືກແກ້ວ ມັນແຕກ ມັນຊິກະເດັນໃສ່ຂາເຈົ້າ. ໂດຍ. ເນາະ ຖ້າວ່າເປັນໄປໄດ້ ຊື້ເກີບບູດນະ. ໂດຍ. ເກີບໂບກນະ ໃສ່ຈະມີແລ້ວວະ? ບໍ່ມີ. ເກີບຊ່ຳນີ້ນະ ເກີບບູດນະ ບໍ່ມີເນາະ ເພາະວ່າປ້ອງກັນບໍ່ໃຫ້ມັນກະເດັນໃສ່ຂາເຮົາເດ້. ໂດຍ. ອັນນີ້ນະ ບໍ່ເຄີຍເຫັນໃນຄລິບນະ ມັນບາງເທື່ອມັນເຂົ້າຕາ ຕາບອດ ໄມ້ກະເດັນໃສ່ຕານະ ຕາບອດ. ໂດຍ. ແລ້ວກະກະເດັນໃສ່ຂານີ້ ຂາກະບາດ. ໂດຍ. ຂາດກໍມີເນາະ. ອັນນີ້ຄວນລະວັງທີ່ສຸດແຫຼະ ອັນນີ້ອັນຕະລາຍ. ໂດຍ. ແຕ່ເຮົາກໍລະວັງເອົາທີ່ສຸດແຫຼະເນາະ. ໂດຍ. ຖ້າເປັນໄປໄດ້ກໍໃສ່ໝວກກັນນັອກ. ເຫັນບໍ່ ເຂົາຕັດ ເຂົາໃສ່ໝວກກັນນັອກ. ໂດຍ. ໝວກກັນນັອກ ເຮົາຂີ່ລົດເດ້ ໃສ່ເດ້ ເຮົາຕັດ ສຳຄັນສຸດຫັ້ນແຫຼະເນາະ. ໂດຍ. ເອົາ ກະເປັນແຊປະສົບການເນາະ ໃຫ້ທາງນ້ອງສອນເພິ່ນ ເພິ່ນກໍຍັງບໍ່ເຄີຍໄດ້ຈັບ ຍັງບໍ່ເຄີຍໄດ້ບາຍ ຍັງບໍ່ເຄີຍໄດ້ຕັດຈັກເທື່ອລະວ່ານີ້ເນາະ. ໂດຍ. ເນາະ ເຄື່ອງຕັດຫຍ້າພີ່ນ້ອງເອີຍເນາະ ທາງບ່າວເຄີຍລະເນາະ ມາມອບໃຫ້ເນາະ ໃນນາມສະພານບຸນພີ່ນ້ອງເອີຍເນາະ. ໂອ້ຍ ດີມົກດີໃຈນຳເດີ. ໂດຍ. ບໍ່ແມ່ນຊິມົວແຕ່ພື້ນດີໃຈແລ້ວຕັດບໍ່ຢຸດບໍ່ຢ່ອນບໍ່ໄດ້ເດ້ເນາະ. ໂດຍ. ໄດ້ຂອງຫຼິ້ນໃໝ່ລະພີ່ນ້ອງເອີຍ ບໍ່ຫຼັບບໍ່ນອນບໍ່ພັກຜ່ອນຈັກດີ້ນີ້ ບໍ່ເອົາໄດ້ໂຕນັ້ນເນາະ. ໂດຍ. ເອົາຊະເນາະ ກ່ອນຊິໂອ້ລົມກັນ ກ່ອນຊິມີຂ່າວຄາວມາແຈ້ງນ້ອງຫຍັງນັ້ນ ດຽວຈັ່ງວ່າກັນພີ່ນ້ອງເອີຍ. ກ່ອນອື່ນເນາະ ໂດຍ. ສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ປາບຸນສາລະວັນ ພີ່ນ້ອງເອີຍເນາະ. ໄປ ຂໍຟັງສຽງແດ່ ຍິ້ມແຂ້ວແຫ້ງເບິດລະພີ່ນ້ອງເອີຍເນາະ. ໂອ້ຍ ອັນນີ້ລະສິ່ງທີ່ຕ້ອງການເນາະ. ໂດຍ. ຈຳເປັນແຮງບໍ່ໂຕນີ້? ຈຳເປັນລະ. ເວລາໄປໄຮ່ໄປສວນນີ້ ຕ້ອງຖາງເນາະ ເອົາພ້າແລ້ວເນາະ. ໂດຍ. ຖາງ ຖ້າວ່າມີໂຕນີ້ນີ້ຊິໄວແມ່ນບໍ່? ໄວ. ປະມານຈັກສອງມື້ສາມມື້ແລ້ວ. ຖ້າວ່າ ຍັງເອົາໃບມັນອີກ. ຖ້າວ່າຖາງມືເດ້? ຖາງມືຮອດເທື່ອລະທິດພຸ້ນແຫຼະ ສອງທິດພຸ້ນແຫຼະ. ອໍ ມືລຽກມືໜ້ອຍເນາະ. ຄ່ອຍເຮັດນີ້ສະບາຍ. ເຮົາຄ່ອຍເຮັດ ມັນຈັກ ມັນໄວໜ້ອຍໜຶ່ງ. ໂດຍ. ຄືຕອນນັ້ນອ້າຍເຫັນໃນຄລິບເຈົ້າ ເຈົ້າລົງໃນເຟສບຸກນະ ເຈົ້າຖາງຢູ່ໃສ? ຢູ່ແຄມທາງນະ ຢູ່ສວນນີ້ບໍ່? ສວນນີ້. ຈະຖາງແບບນັ້ນບໍ່ ທາງນະ? ເອີ. ຄ່ອຍເທື່ອລະກົກສອງກົກເນາະ. ໂດຍ. ມັນຫຸ້ມມັນເຮົາເນາະ. ໂດຍ. ເຮົາກໍຄ່ອຍຖາງອອກ. ບາດນີ້ໄດ້ໂຕນີ້ກໍຕີແຕ່ວ່າຫຍ້າມັນໜ້ອຍໂພດເນາະ. ໂດຍ. ໄດ້ໂຕນີ້ພີ່ນ້ອງ ກີ້ລາວໃສ່ທາງໜ້າບ້ານລາວນະ ຄົນຕວດໆຢູ່. ໂດຍ. ກໍມີແຕ່ລະວັງໄວ້ຫັ້ນແຫຼະເນາະນ້ອງເນາະ. ໂດຍ. ເພາະວ່ານີ້ແຫຼະ ເຮົາເຮັດພູມພາມຫຼາຍມັນອັນຕະລາຍນີ້. ໂດຍ. ມັນໄປຕຳໄມ້ຂອງແຂງກໍເຮັດໃຫ້ມັນບ້ຽວ. ໂດຍ. ມັນກໍບໍ່ເຂົ້າ. ໂດຍ. ອັນນີ້ມັນກະເດັນແຮງ. ໂດຍ. ຖ້າວ່າອັນນີ້ເຮົາຕັດໄອ້ພວກທີ່ຫຍ້າທີ່ວ່າມັນເປັນກົກໃຫຍ່ໆນະ ຕັດງ່າຍ. ໂດຍ. ອັນເຫຼືອໃບແບບນີ້ ໃບພັດແບບນີ້ ຖ້າວ່າໃບພັດກົມໆນະ ເຮົາຕັດຫຍ້າທຳມະດາ. ໂດຍ. ຕັດຫຍ້າໃຫ້ງົວໃຫ້ຄວາຍໄປຕອນນັ້ນ. ໂດຍ. ເອົາເນາະ ຫຼັງຈາກໄດ້ມ້າງເຮືອນມ້າງຊານ ເຮືອນຄົວຮຽບຮ້ອຍແລ້ວເນາະ. ໂດຍ. ກໍມີທາງປ້າບຸນປ້າມາແຈ້ງງົບເພີ່ມເຕີມບໍ່? ໂດຍ. ສົມທົບເຮັດເຮືອນຄົວເນາະ. ໂດຍ. 2,500 ບໍ່? ໂດຍ. ດີໃຈນຳເພິ່ນພີ່ນ້ອງເນາະ ຂອບໃຈທາງຜູ້ໃຫຍ່ໃຈບຸນເນາະ ທາງຜູ້ໃຫຍ່ທາງປ້າບຸນບ້ານປ່າເນາະ. ໂດຍ. ໃຈເພິ່ນພີ່ນ້ອງເອີຍ. ເອົາ ກະທາງບຸນກະມາໃນຄລິບນີ້ພີ່ນ້ອງເອີຍເນາະ ກະຊິມາແຈ້ງໃຫ້ພີ່ໃຫ້ນ້ອງເນາະ ໃຫ້ປ້າໃຫ້ລຸງ FC ທາງນ້ອງສອນ. ໂດຍ. ໄດ້ຮູ້ໄດ້ຊາບນຳກັນພີ່ນ້ອງເອີຍເນາະ ເພາະວ່າທາງດ້ານຄອບຄົວນ້ອງສອນນີ້ກະຍັງເດືອດຮ້ອນທາງດ້ານຫຼາຍຢ່າງຢູ່ເນາະ ແຕ່ສິ່ງທີ່ຈຳເປັນທີ່ສຸດກໍຄືຫຍັງແດ່ໃນເຮືອນຄົວ ໃນເຮືອນເຈົ້າຊິບໍ່ມີຕອນນີ້ ທີ່ຈຳເປັນທີ່ສຸດໃນເຮືອນ ນ້ຳ ນ້ຳເນາະ. ນ້ຳກັບໄຟຟ້າ ສ່ຳ ນັ້ນ ນ້ຳກັບໄຟຟ້າເນາະ. ເອີ. ຄືຈຳເປັນສຸດໂຕນີ້ເນາະ. ໂດຍ. ນ້ຳກໍຄື ໂອ້ ພີ່ນ້ອງເອີຍເນາະ ຄ່ຳມານີ້ນ້ອງເພິ່ນກໍໄປອາບຢູ່ພຸ້ນ ຄືບ່າວບຸນໄປຖ່າຍທຳພີ່ນ້ອງເມື່ອວານແຫຼະ. ນ້ອງເພິ່ນວ່າຄິດວ່າໃກ້ ສຳລັບວ່າໄກໄດ໋ພີ່ນ້ອງເອີຍ. ອໍ ໂທ້ ທາງກໍລຳບາກອີກເນາະ. ເນາະ. ແລ້ວກໍສອງມາໄຟເນາະ ໂດຍ ໄຟນີ້ກໍຍັງບໍ່ມີພີ່ນ້ອງເອີຍ. ແຕ່ວ່າບໍ່ຮູ້ເຂົ້າໄຟເຮືອນນ້ອງ ເຂົ້າໄຟນີ້ບໍ່ຮູ້ ຊິປະມານການ 5-6 ລ້ານນັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ເພາະວ່າບຸນເຂົ້າເຮືອນນ້ອງແຊກະລວມເບິດທັງເສົາທັງຫຍັງ ມັນກໍເລີຍຕົກຢູ່ 8 ລ້ານເນາະ ນ້ອງແຊ. ໂດຍ. ອັນນີ້ໃກ້ໆກັບເສົານີ້ຄືຊິບໍ່ແພງປານໃດຕິເນາະ. ໂດຍ. ແຕ່ວ່າພີ່ນ້ອງເອີຍເນາະ ກະເລື່ອງໄຟນີ້ດຽວກໍຈັ່ງວ່າກັນເນາະ. ແຕ່ທີ່ສຳຄັນຕອນນີ້ເນາະ ທາງບຸນຊິມາແຈ້ງທາງນ້ອງເດີ. ໂດຍ. ທາງແມ່ເພິ່ນວ່າຢາກຈະເຂົ້ານ້ຳປະປາໃຫ້ເຈົ້າເດີ. ໂດຍ. ເອົາບໍ່ນ້ຳປະປາ? ນ້ຳບາດານກັບນ້ຳປະປາໂຕໃດ? ຂ້ອຍຢາກເອົານ້ຳບາດານ. ນ້ຳບາດານນີ້ບໍ່ໄຫວເດ້ນ້ອງເອີຍ ແພງຫຼາຍເນາະ. ເພາະວ່າ ແບບວ່ານ້ຳບາດານມີແຕ່ຕົກເທື່ອໜຶ່ງແລ້ວບໍ່ໄດ້ເສຍອີກຄ່ານ້ຳ. ແມ່ນ. ນັ້ນ ແມ່ນຢູ່ ເສຍຄ່ານ້ຳ ເຮົາບໍ່ມີເງິນຊິເສຍ ເສຍຄ່າໄຟກໍພໍແຮງແລ້ວ. ຄັນເຂົາໃຊ້ໃຫ້. ກໍແມ່ນຢູ່ໂຕນີ້ ແຕ່ວ່າເຮົາກໍປະຢັດໃຊ້ເອົາຫັ້ນແຫຼະເນາະ. ໂດຍ. ຄືຍາມຝົນນັ້ນນີ້ ເຮົາກໍບໍ່ຄ່ອຍໄດ້ໃຊ້ປານໃດດອກ ນ້ຳປະປາກໍ ພີ່ນ້ອງເອີຍ. ໂດຍ. ໃຊ້ນ້ຳຝົນນ້ຳຫຍັງໄປ ເດືອນໜຶ່ງນີ້ລາວໆຮອດບໍ່ 40-50 ພັນ ນ້ຳນີ້ເນາະ. ກວ່າລະ ຄັນແບບວ່າອາບແດ່. ຄືຢູ່ເຮືອນເອື້ອຍເຮົາພຸ້ນ ຮອດເປັນແສນ. ແສນ ສອງແສນ. ເພາະເລື່ອງນ້ຳບາດານນີ້ມັນກະໄດ້ ກະດີຢູ່ພີ່ນ້ອງ ແຕ່ວ່າເຮົາສູ້ລາຄາບໍ່ໄດ້. ໂດຍ. ເຮົາ ມັນແພງຫຼາຍ. ໂດຍ ເຮົາບໍ່ມີ ແບບ ມັນຕົກຢູ່ 19 ຫຼື 20 ລ້ານພຸ້ນນະ. ໂດຍ. ຄັນໄຟນີ້ຂາຍແນ່ 9000 10000 15 ພັນ ເສຍໄດ້. ເຮົາເງິນກະຊື້ປີ້ງນົວປີ້ງນອກຊິກິນແນ່. ບໍ່ແມ່ນວ່າຊິໃຊ້ງານແນວອື່ນ ກໍຊື້ຫຍັງແນ່ ຊື້ນ້ຳມັນລົດ ຊື້ຫຍັງ. ນີ້ມີເຄື່ອງຕັດຫຍ້າແຫ້ງແຕັກ ຊື້ນ້ຳມັນ ຊື້ນ້ຳມັນລົດແນ່. ຫຼາຍ ຫຼາຍຢ່າງຫັ້ນແຫຼະ. ໂດຍ. ເອົາແນວນີ້ບາດນີ້ ຄືນ້ອງມີເຄື່ອງຕັດຫຍ້າເນາະ. ໂດຍ. ຫຼັງຈາກຕັດສວນຕົວເອງແລ້ວເນາະ. ໂດຍ. ທາງເພິ່ນຮັບຈ້າງຫຍັງກໍໄປ. ໂດຍ. ພໍໄດ້ເງິນຄ່ານ້ຳມັນຕັດຫຍ້າເດ້. ໂດຍ. ເນາະ ເພາະວ່າເຮົາມີເຄື່ອງຂອງເຮົາແລ້ວ ເຮົາມີແຕ່ເຮົາໄປໃສ່ແຮງເຮົາໄປຮັບຈ້າງເພິ່ນ. ໂດຍ. ມັນກໍຊິໄດ້ຄ່ານ້ຳມັນເດ້ເນາະ. ໂດຍ. ເພາະວ່າເພິ່ນບໍ່ມີເຄື່ອງຕັດຫຍ້າ ເຮົາມີເຄື່ອງຕັດຫຍ້າເຮົາໄປຮັບຈ້າງ. ໂດຍ. ກໍໄດ້ຄ່ານ້ຳມັນມາ ແລ້ວກໍເລື່ອງນ້ຳປະປາກໍມີແຕ່ໄປຫາຮັບຈ້າງເອົາແຫຼະບາດນີ້ເນາະ. ໂດຍ. ມັນກໍຕ້ອງມີຄ່າໃຊ້ຈ່າຍແຫຼະ. ໂດຍ. ຄືຢ່າງເຮົາມີໄຟ ເຮົາກໍຕ້ອງມີຄ່າໃຊ້ຈ່າຍ. ໂດຍ. ຖ້າເຮົາບໍ່ມີກໍບໍ່ມີຄ່າໃຊ້ຈ່າຍ ແຕ່ມັນກໍບໍ່ສະດວກເຮົາ. ໂດຍ. ມັນກໍແລກປ່ຽນກັນເນາະ. ໂດຍ. ເນາະ. ໂດຍ. ອັນໃດມັນສະດວກເຮົາກໍແລກປ່ຽນ. ໂດຍ. ກໍຕ້ອງມີທັງຂໍ້ດີແລະຂໍ້ເສຍເນາະ. ໂດຍ. ເຮົາຂໍ້ດີເຮົາໄດ້ນ້ຳ ຂໍ້ເສຍເຮົາກໍເສຍຄ່ານ້ຳເດ້. ໂດຍ. ກໍບໍ່ເປັນຫຍັງ ແລກປ່ຽນກັນ. ໂດຍ. ເນາະ. ໂດຍ. ເພາະວ່າທາງແມ່ເພິ່ນກະຊິເຂົ້າທາງເຮືອນນ້ອງອອນນຳພີ່ນ້ອງ ເຮືອນເອື້ອຍເຈົ້າເຂົ້າຄືກັນ. ໂດຍ. ນ້ຳປະປາຄືກັນ. ໂດຍ. ເນາະ ເພາະວ່າມັນ ບ່າວບຸນໂທຖາມແລ້ວພີ່ນ້ອງເອີຍເນາະ ໂທຖາມທາງນ້ຳປະປາເນາະ. ໂດຍ. ແຕ່ວ່າເພິ່ນຍັງບໍ່ວ່າງ ເພິ່ນຍັງເຂົ້າໄປສະຫວັນຢູ່. ໂດຍ. ເພິ່ນວ່າມື້ອື່ນຊິໃຫ້ຄົນມາເບິ່ງໃຫ້. ໂດຍ. ເນາະ ເພິ່ນວ່າປະມານ 5 ລ້ານພີ່ນ້ອງເອີຍເນາະ. ໂດຍ. ແລ້ວເບິດຢູ່ຫັ້ນເລີຍ ພ້ອມເປີດໃຊ້ 5 ລ້ານກີບ. ໂດຍ. ເນາະ ເພິ່ນວ່າພໍດີແຫຼະ ຢູ່ທາງຟາກນີ້ມັນໃກ້ກັບທໍ່ໃຫຍ່ ເພິ່ນວ່າ. ໂດຍ. ເພາະວ່າເຮືອນເຈົ້ານີ້ມັນກໍຊິໃກ້ກວ່າເຮືອນນ້ອງອອນອີກເນາະ. ໂດຍ. ເຮົາຊິລອງຕໍ່ເພິ່ນ ພີ່ນ້ອງ ຊິໄດ້ຫຼືບໍ່ ຫຼືວ່າຈັ່ງໃດເນາະ. ໂດຍ. ແຕ່ກະດີໃຈນຳເດີ. ໂດຍ. ຊິໄດ້ນ້ຳໃຊ້ແຫຼະ ດີກວ່າໄປອາບຢູ່ພຸ້ນເນາະ. ໂດຍ. ກັບນ້ອງອອນເພິ່ນແຫຼະພີ່ນ້ອງ ນ້ອງອອນກໍຍັງບໍ່ໄດ້ໄປແຈ້ງເພິ່ນຢູ່ເນາະ. ໂດຍ. ຈັກໜ່ອຍຈັ່ງຊິໄປບອກທາງນ້ອງອອນເພິ່ນ. ໂດຍ. ເອົາເນາະ ເອົາ ຈັ່ງໃດກໍຂອບໃຈທາງແມ່ເພິ່ນແດ່ເນາະ. ໂດຍ ຂອບໃຈຫຼາຍໆ. ແມ່ຜູ້ດຽວກັນທີ່ຊື້ໂທລະສັບໃຫ້ເຈົ້າຫັ້ນແຫຼະ. ແມ່ນ້ຳຕານ? ບໍ່ແມ່ນ. ແມ່ຫຍັງ? ແມ່ໃຈດີ. ແມ່ໃຈດີ. ຂອບໃຈຫຼາຍໆເດີ ແມ່ໃຈດີ. ຂໍໃຫ້ຄວາມເຈັບຢ່າໄຂ້ ຄວາມໄຫ້ຢ່າມີ ຂໍໃຫ້ຢູ່ດີມີແຮງ ຂໍໃຫ້ສິ່ງທີ່ເອື້ອຍຄິດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ຄວາມຝັນທີ່ເອື້ອຍຢາກໄດ້ ຂໍໃຫ້ມັນໄດ້. ຂອບໃຈຫຼາຍໆເດີ. ເພິ່ນເຄີຍໂທຫາເຈົ້າຢູ່ມັ້ງ. ໂທ. ຄົນທີ່ ແມ່ເພິ່ນທີ່ເຄີຍຊື້ໂທລະສັບໃຫ້ເຈົ້າຫັ້ນໃດ໋. ໂດຍ. ຈື່ລາວບໍ່? ບໍ່ຈື່. ບໍ່ຈື່ບໍ່? ໃສ່ເນາະ ໂທລະສັບຜົມ. ມັນຫຼາຍ ແບບ FC ຫຼາຍຄົນ. ນີ້ແມ່ເພິ່ນ ນີ້ ນີ້. ເຄີຍ. ນີ້. ໂດຍ. ຜູ້ນີ້ແຫຼະເນາະ ເພິ່ນຊິເຂົ້ານ້ຳໃຫ້ເຈົ້າ. ໂດຍ. ແລ້ວກໍເຂົ້ານ້ຳໃຫ້ກັບແມ່ນ້ອງຄອນ. ໂດຍ. ແລ້ວກໍຜູ້ນີ້ແຫຼະຊິຊື້ໂທລະສັບໃຫ້ເຈົ້າ. ໂດຍ. ແລ້ວກໍເພິ່ນກໍຊ່ອຍທາງດ້ານເຮືອນຄົວນຳ. ໂດຍ. ຊ່ອຍໆກັນພີ່ນ້ອງເອີຍ ເພິ່ນຊ່ອຍທາງດ້ານເຮືອນຄົວກໍ 5,000 ບາດເນາະ. ໂດຍ. ແລ້ວກໍທາງເອື້ອຍນ້ອຍຢູ່ທາງຕ່າງປະເທດເນາະ ແລ້ວກໍທາງແມ່ໃຈດີຢູ່ທາງຕ່າງປະເທດຄືກັນ ລວມກັນ ໂດຍ ສົມທົບເຂົ້າມາທາງດ້ານເຮືອນຄົວກໍສາມທ່ານພີ່ນ້ອງເອີຍເນາະ. ກະມີແຕ່ລໍຖ້າທາງຊ່າງເພິ່ນມາປະເມີນ ໂດຍ ເນາະ ເພິ່ນຈົດແຕ້ມໄປຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໂດຍ ແຕ່ເພິ່ນຍັງໄປໄລ່ປະເມີນເບິ່ງວ່າຄ່າຊ່າງຕົກເທົ່າໃດເນາະ. ໂດຍ. ແລ້ວກະທາງເລື່ອງອຸປະກອນເນາະ ທາງລຸງຈັນກໍຊິບໍລິຫານຈັດການຊື້ເຂົ້າມາກ່ອນ ເລື່ອງເສົາ ດິນບລັອກເນາະ ໂດຍ ປູນ ເພາະວ່າວຸ້ນຄິດວ່າຈາກເລັ່ງເອົານ້ຳປະປາເຂົ້າເຮືອນເຈົ້ານີ້ ເພາະຫຍັງ ຈັກໜ່ອຍເຮືອນເຈົ້ານີ້ຊ່າງເພິ່ນຊິມາເຮັດກໍ່ສ້າງເດ້. ໂດຍ. ມັນຕ້ອງປະສົມປູນ ຕ້ອງໃສ່ນ້ຳເດ້ບາດນີ້. ໂດຍ. ບໍ່ມີນ້ຳກໍພໍແຮງແລ້ວເຈົ້າ ເອົາຢູ່ຫ້ວຍມາໃຫ້ເພິ່ນເນາະ. ໂດຍ. ປູນກໍເລີຍວ່າຢາກໂທເລັ່ງໃຫ້ທາງເພິ່ນ ຖ້າວ່າເປັນໄປໄດ້ມື້ອື່ນໃຫ້ເພິ່ນມາເບິ່ງໃຫ້ເນາະ. ໂດຍ. ແລ້ວກໍມາຕິດຕັ້ງນ້ຳປະປາໃຫ້ເລີຍພີ່ນ້ອງເອີຍ. ເນາະ ເອົາ ປະມານນີ້ເດີພີ່ນ້ອງເດີ ແຈ້ງທາງ FC ປ້າລຸງເນາະ ທາງນ້ອງສອນໃຫ້ຟັງ ໄດ້ຮູ້ໄດ້ຊາບນຳກັນເນາະ. ທາງນ້ອງເພິ່ນກະມີແມ່ໃຈດີເພິ່ນເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ ທີ່ຊ່ອຍເລື່ອງນ້ຳເລື່ອງໃນເນາະ ໃຫ້ກັບນ້ອງສອນເພິ່ນ. ຕ້ອງໄປອາບ ຖອດເສື້ອອາບຢູ່ໄກແລ້ວບາດນີ້ ຖອດເສື້ອອາບຢູ່ແຄມທາງເລີຍບາດນີ້. ໂອ້ຍ ຜູ້ສາວຫຼຽວແຮງແລ້ວພີ່ນ້ອງເອີຍເນາະ ຄໍຈົນບິດພຸ້ນແຫຼະ. ແລະບໍ່ຮູ້ວ່າຊິຕິດຕັ້ງຢູ່ໃສບາດນີ້ພີ່ນ້ອງ ນ້ຳປະປານີ້ເນາະ. ດຽວເຮົາຕ້ອງຖາມທາງໄອ້ ນີ້ຕິດ ພະນັກງານເພິ່ນຢູ່ຕື່ມອີກພີ່ນ້ອງເອີຍເນາະ. ເຮົາຊິຕິດຕັ້ງຢູ່ໃສ ລົງຢູ່ໃສ? ນີ້ ບ່ອນນີ້. ຫຶ ບ່ອນນີ້ບໍ່? ບັດເຮັດກໍ່ເລີຍຫັ້ນ. ກໍ່ເລີຍ. ກໍ່ແບບຄັນເຂົາເຮັດຫ້ອງນ້ຳແລ້ວ ແມ່ນເລີຍຫັ້ນ. ທົບເລີຍ. ຄັນເຮັດຫ້ອງນ້ຳ ໝ່ອງນີ້ເນາະ. ໂດຍ ບ່ອນນີ້ກະເປັນເຮືອນຄົວພີ່ນ້ອງເອີຍ. ດຽວຊິເບິ່ງທາງ ຖາມທາງສູນນ້ຳປະປາເພິ່ນມາກ່ອນເນາະ ພະນັກງານເພິ່ນ. ໂດຍ. ເພິ່ນຊິສາມາດເຮັດນີ້ໄດ້ບໍ່ ຫຼືວ່າຈັ່ງໃດເນາະ. ໂດຍ. ຕ້ອງຟັງຈາກທາງເພິ່ນອີກຕື່ມ. ໂດຍ. ອີກເທື່ອໜຶ່ງພີ່ນ້ອງເອີຍ. ເພາະວ່າມື້ອື່ນພຸ້ນແຫຼະເນາະ ມື້ນີ້ກະໂອນໂທຫາເພິ່ນຍັງຢູ່ສະຫວັນຢູ່. ໂດຍ. ເພິ່ນວ່າຊິໃຫ້ທີມງານເພິ່ນມາເບິ່ງໃຫ້. ໂດຍ. ເພິ່ນວ່າ 5 ລ້ານກີບເນາະ. ໂດຍ. 5 ລ້ານກີບກໍຕົກຢູ່ເປັນເງິນບາດກໍປະມານ 8 ກວ່າໆ ເກືອບ 9,000 ພຸ້ນຈັກພີ່ນ້ອງເນາະ. ສ່ວນຫ້ອງຄົວກໍປະມານນີ້ເນາະ. ໂດຍ. 4 ແມັດພີ່ນ້ອງ ຍາວ 4 ແມັດ ເອົາເພິ່ນ 4 ແມັດ 5. ຕ້ອງເຈື່ອນດິນລົງໄປອີກໄດ໋ນີ້ເນາະ. ເຈື່ອນດິນລົງໄປຮອດນີ້ເນາະ. ມັນພຽງກັນເດ້. ຢູ່ນີ້ 4 ແມັດ 5. ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກະຂ່າວໆມື້ນີ້ເນາະ ແຈ້ງທາງນ້ອງສອນເພີ່ມເຕີມເນາະ ເລື່ອງຄະດີ ເລື່ອງທາງນ້ຳປະປາເນາະ. ທາງພໍ່ເພິ່ນໃສ່ ໂອ້ຍ ເອົາຊະເນາະ ທາງນ້ອງສອນເນາະ. ໂດຍ. ຈັ່ງໃດກະດີໃຈນຳຫຼາຍໆເນາະ. ໂດຍ. ເກັບໄວ້ດີເດີ ເຄື່ອງຕັດດົງຕັດຫຍ້າເດີ. ໂດຍ. ຂອບໃຈຫຼາຍໆເດີ ແມ່ໃຈດີຢູ່ຝັ່ງໄທ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄຂ້ ຄວາມອາຍຢ່າມີ. ຂໍໃຫ້ແມ່ຄິດສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ໂດຍ. ຂອບຄຸນຫຼາຍໆເດີ. ສາທຸ. ສາທຸເນາະ ໃຫ້ເພິ່ນຢູ່ດີມີແຮງ ໃຫ້ເປັນຮົ່ມໂພໃສໃຫ້ລູກໃຫ້ຫຼານເນາະ. ໂດຍ. ເປັນຮົ່ມໂພໃສຄົນທຸກຄົນຍາກຕະຫຼອດໄປ. ໂດຍ. ພີ່ນ້ອງ ໃຫ້ບຸນໄດ້ກຸສົນຫຼາຍໆ ທາງແມ່ເພິ່ນກໍໄດ້ເນາະ. ໂດຍ. ທີ່ມີນ້ຳຈິດນ້ຳໃຈເອື້ອເຟື້ອເຜື່ອແຜ່ ໃຫ້ຜູ້ທຸກຜູ້ຍາກເນາະ ບໍ່ວ່າ ໂດຍ ທັງສອງ ທັງຄອບຄົວນ້ອງສອນເນາະ ຫຼາຍໆຄອບຄົວເພິ່ນກໍຊ່ອຍເຂົ້າມາຫຼາຍແລ້ວ ພີ່ນ້ອງເອີຍເນາະ. ໂດຍ. ຈັ່ງໃດກໍຂໍຂອບຄຸນແທນທາງພໍ່ແມ່ພີ່ນ້ອງຄົນທຸກຄົນຍາກທາງ ສປປ ລາວ ນຳເດີເນາະ. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງ ເຮັດທຸລະກິດການງານໃດໆກໍໃຫ້ຈະເລີນຮຸ່ງເຮືອງເນາະ. ໂດຍ. ທາງຄອບຄົວເພິ່ນກໍໃຫ້ຢູ່ດີ ກິນດີພີ່ນ້ອງເອີຍເນາະ ຈະເລີນ ຈະເລີນເບິດໃນຄອບໃນຄົວພີ່ນ້ອງເອີຍ. ເອົາ ດຽວບຸນຊິຍ່າງໄປບອກທາງນ້ອງອອນເພິ່ນຕື່ມເນາະ. ໂດຍ. ເອົາ ສະບາຍດີນ້ອງ ສະບາຍດີ. ສະບາຍດີ. ອາບນ້ຳແລ້ວບໍ່? ອາບແລ້ວ. ອາບແລ້ວເນາະ ເມື່ອກີ້ນີ້ອາບແລ້ວພີ່ນ້ອງເອີຍ ໄດ້ເຄື່ອງຕັດຫຍ້າລະ ປ່ຽນຊຸດໃໝ່ເລີຍບາດນີ້. ປ່ຽນຊຸດເຮັດວຽກນ້ອງ ເຮັດວຽກເກົ່າ ເສື້ອເກົ່າເພິ່ນນີ້ແຫຼະພີ່ນ້ອງ ເສື້ອປະຈຳຕຳແໜ່ງເພິ່ນນີ້ແຫຼະເນາະ. ທີ່ທາງຕູ້ພໍ່ກໍ ເອົາ ສະບາຍດີຕູ້ພໍ່. ສະບາຍດີ. ຊິມາແຈ້ງເລື່ອງເດີ ເຂົ້ານ້ຳປະປາໃຫ້ເດີ. ຄັບ. ບໍ່ຕ້ອງໄປອາບໄກແລ້ວບາດນີ້ເນາະ. ໂອ້ ເອົາອີກແລ້ວບໍ່? ໂອ້ ບໍ່ຍອມນະພີ່ນ້ອງເອີຍ. ຄ່ອຍເດີ ຄ່ອຍເດີ. ຕາມຈິງມັນຕ້ອງມີເຄື່ອງປ້ອງກັນກວ່ານີ້ພີ່ນ້ອງ ເອົາໃສ່ເກີບບູດ ຫຼືວ່າໝວກກັນນັອກ ຫຼືວ່າໃສ່ແວ່ນຕາເນາະ ເພື່ອມັນກະເດັນໃສ່ຕາ ໃສ່ແຂ້ງໃສ່ຂາເຮົາເຈັບໄດ໋. ເປີດສະວິດຫຼືບໍ່? ວາວມັນເດ້ຊະນ້ອງ. ຍັງບໍ່ໄດ້ເປີດວາວໄດ້ຫາ. ໄປເລັ່ງໃຫ້ລາວແດ່ ບ່າວບຸນ ໜ້ອຍໜຶ່ງ. ຕ້ອງເອົາລົງບໍ່? ດຶງ ຫາ ດຶງລົງເບິ່ງ ດຶງວາວລົງຕິ. ລຸ່ມອະ. ບໍ່ ບໍ່ ດຶງລົງ ກົດລົງ. ຂອງນ້ອງມັນຄັກແນ່ເດ້ ແບບນ້ອງໄປຜູ້ດຽວຕິດບໍ່ໄດ້ ພໍແຮງອີກລະໄຫ້ລະຫາ. ຢ້ຽມ ຢ້ຽມ ຈື່ໄວ້ເດີ. ໂດຍ ຈະນຳໄປຜູ້ດຽວນີ້ເຮັດບໍ່ເປັນນະ ບໍ່ແຮງອີກ. ໂດຍ ແບກກັບຄືນມາອີກ. ຄົນຄືແຮງແທ້ ຄົນຄືຫຼາຍແທ້ເນາະ. ເພາະວ່າມັນບໍ່ຄວັນ ນ້ຳມັນເຄື່ອງເບິດເລີຍ. ໄດ້ບໍ່ເນາະ ເບິ່ງດູ ໃໝ່ເບິ່ງ. ບໍ່ໄດ້ເຊົາແລ້ວບາດນີ້ນະ. ໂອ້ ໂອ້ ຫັ້ນໆ ລະວັງເດີ ຫັ້ນໆໆ ໂອ້ ຖົງຢາງ ປົດອອກກ່ອນ ປົດອອກກ່ອນ ມັນກໍຄວັນບາດນີ້. ລະວັງໄດ໋. ຖ້າໂຕກິນສອງທີນະ ແຮ່ງຄວັນກວ່ານີ້. ໄດ້ບໍ່? ປັບກຳລັງດີໃຫ້ນ້ອງເພິ່ນກ່ອນ. ປັບຕົວນີ້ກໍໄດ້ ຕາມຈິງ. ຄ່ອຍເດີ ຄ່ອຍເດີ. ແລ່ນເບິດບາດນີ້ເນາະ. ຮະ? ແລ່ນເບິດບາດນີ້. ໂອ້ຍ ຂ້ອຍຢ້ານງົວນີ້ ເຂົາເຈົ້າບໍ່ໄດ້ກິນຮອດຫຍ້າ ເຫັນບໍ່ງົວນະ. ນ້ອງເທີນ ຈົ່ງໄວ້ໃຫ້ງົວເພິ່ນກິນຫຍ້າແດ່ເດີ. ໂອ້ຍ ແລ້ວກັນພີ່ນ້ອງເອີຍເນາະ ບາດນີ້ງົວຊິບໍ່ໄດ້ກິນຫຍ້າແລ້ວບາດນີ້. ໂອ້ຍເນາະ ໃຫ້ຄົນດຸຊ້ຳ. ໄດ້ຢາກໃຫ້ຢູ່ໄດ໋ພີ່ນ້ອງເອີຍເນາະ ໃຫ້ຄົນດຸນີ້. ໃຫ້ຄົນຂີ້ຄ້ານ. ໂອ້ຍ ມອບໃຫ້ແລ້ວກໍນອນເບິ່ງຢູ່ຫັ້ນແລ້ວພີ່ນ້ອງເອີຍເນາະ. ຄືແວ່ນຂາວໃໝ່ນ້ອງກໍດີ ແລ້ວກໍລອງເທົ້າບຸດເນາະ. ຖົງມືຂາວນີ້. ໂທ້ ຕັດຫຍ້າອອກນີ້ແຫຼະພີ່ນ້ອງ ມັນຈັ່ງຍຸງບໍ່ຫຼາຍເນາະ. ເຮົາມີຫຍ້າມີຍຸງ ຍຸງເຂົ້າມາຫຼາຍເນາະ. ເອົາ ພີ່ນ້ອງເນາະ ດີມຸກດີໃຈ ນ້ອງເພິ່ນກໍດີໃຈເນາະ. ມີແຕ່ຂ່າວດີໆເຂົ້າມາບາດນີ້ ພີ່ນ້ອງເນາະ ຊ່ວຍທາງນ້ອງເພິ່ນກໍເລື່ອງນ້ຳເນາະ ທາງແມ່ໃຈດີເນາະ ຢູ່ທາງຕ່າງປະເທດ ພີ່ນ້ອງເນາະ ໃຫ້ເພິ່ນກໍຊ່ອຍທາງລາວຄອບຄົວກັນເນາະ ພີ່ນ້ອງ. ດຽວບຸນຊິໄປແຈ້ງທາງແມ່ນ້ອງພອນກ່ອນ ພີ່ນ້ອງເນາະ ເລື່ອງນ້ຳເພິ່ນດີມຸກດີໃຈ ພີ່ນ້ອງເນາະ. ໄປ ໃສ່ ຝົນຕົກມື້ກີ້ໄດ້ນ້ຳຫຼາຍຢູ່ບໍ່ເນາະ? ໂອ້ຍ ໂອ້ ໃສ່ເສື້ອງາມແທ້ລູກກໍໄດ້. ສະບາຍດີ ໄດ້ຫຼາຍເຕີບບໍ່ນ້ຳນະ? ໄດ້ຫຼາຍຢູ່ບໍ່? ເອົາ ຂໍອະນຸຍາດໜີບໄມແດ່. ໂອ້ ຕົກແຮງຢູ່ເດ້ມື້ກີ້ ພີ່ນ້ອງ ໄດ້ນ້ຳຫຼາຍເຕີບ ຍິ້ມເປີຍໆບາດນີ້. ເຮົາມື້ນີ້ໄດ້ອາບນ້ຳ. ໄດ້ອາບນ້ຳແລ້ວ ໂດຍ ເນາະ. ເອົາ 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 ຕໍ່ໄປກະຊິໄດ້ອາບນ້ຳຄືກັນ ມື້ໜ້າມື້ໃນເດີ. ໂດຍ. ແຕ່ວ່າກໍຕ້ອງຫາໜໍ່ໄມ້ມາຂາຍເພື່ອເສຍຄ່ານ້ຳເດ້ບາດນີ້ເນາະ. ໂດຍ. ເພາະວ່າບຸນຊິມາບອກເຈົ້າເດີ ເລື່ອງເຈາະນ້ຳນະ ບໍ່ໄດ້ເຈາະແລ້ວ. ໂດຍ. ມີແຕ່ຊິເອົານ້ຳປະປາເຂົ້າໃຫ້. ໂດຍ. ເດີ. ໂດຍ. ແຕ່ວ່າຕ້ອງ ແຕ່ລະເດືອນຕ້ອງເສຍຄ່ານ້ຳເດ້ບາດນີ້ເດີ. ໂດຍ. ເພາະວ່າເຈາະນ້ຳບາດານນະມັນແພງ ມັນປະມານ 19 ຫຼື 20 ລ້ານເນາະ. ໂດຍ. ເງິນເຮົາບໍ່ພໍ ກໍເລີຍຊິປ່ຽນເປັນເອົານ້ຳປະປາເຂົ້າໃຫ້. ໂດຍ. ເນາະ ມັນກໍຊິບໍ່ແພງຫຼາຍດອກ ພີ່ນ້ອງເອີຍເນາະ ກໍມີແຕ່ວ່າເຮົາປະຢັດ ບໍ່ໃຫ້ລູກຫຼິ້ນນ້ຳຫັ້ນແຫຼະ. ໂດຍ. ອາບ ຍາມໃຊ້ຍາມອາບເຮົາຈັ່ງອາບເນາະ. ໂດຍ. ບໍ່ໃຫ້ເປີດປະໄວ້ເບິດຄືນກໍເສຍນ້ຳຫຼາຍເດ້. ເດີ. ໂດຍ. ແມ່ເພິ່ນວ່າຊິເຊົ່ານ້ຳປະປາໃຫ້ເດີ. ໂດຍ. ຕາບຸນໂທຖາມເພິ່ນແລ້ວມື້ກີ້ນີ້ ເພິ່ນວ່າມື້ອື່ນຊິມາເບິ່ງໃຫ້ເນາະ. ເປັນຈັ່ງໃດ ເປັນຈັ່ງໃດ ດີໃຈບໍ່? ໂດຍ ດີໃຈ. ເນາະ ມີແຕ່ເຮົາປະຢັດໃຊ້ເອົາຫັ້ນແຫຼະເນາະ ທຸກສິ່ງທຸກຢ່າງມັນມີການແລກປ່ຽນເບິດຫັ້ນແຫຼະ ພີ່ນ້ອງເນາະ. ທີ່ເຮົາສະດວກສະບາຍ ເຮົາກໍຕ້ອງເສຍແລກປ່ຽນກັນຄືກັນ. ໂອ້ຍ ໄຫ້ລະບາດນີ້ ພີ່ນ້ອງເອີຍ ນ້ອງວັນໃໝ່ເນາະ. ໂດຍ. ເອົາ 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 ສ່ວນເລື່ອງສຳມະໂນຄົວຍັງບໍ່ໄດ້ ເລື່ອງມັນຍັງບໍ່ໄດ້ລາວບໍ່? ບໍ່ມີ. ເອົາ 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 ເພິ່ນມາແຈ້ງສ່ຳນີ້ລະເດີ. ໂດຍ. ບໍ່ມີຫຍັງຫຼາຍດອກ ມາແຈ້ງບອກເນາະ. ໂດຍ. ມື້ໃດເພິ່ນມາເຮັດແລ້ວ ເພິ່ນຊິພາເພິ່ນມາເຮັດນ້ຳປະປາເຂົ້າໃຫ້ເດີ. ໂດຍ. ໄປຊະ ລູກກິນນົມຊະເດີ. ໂດຍ. ດຽວບຸນໄປທາງອື່ນກ່ອນເດີ. ຢາກຂອບໃຈ. ຂອບໃຈແມ່ເພິ່ນນະ. ຂອບໃຈແມ່ ແມ່ໃຈດີ ແມ່ໃຈດີເດີ. ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ຄິດສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ເທວະດາຮັກແພງທັງໝົດຄອບຄົວແມ່ໃຈດີເດີ. ອ້າວ ລູກກໍໄດ້ ພີ່ນ້ອງເອີຍ. ຍາກລູກ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ເພິ່ນເປັນຫຍັງ ຢາກນອນບໍ່? ໂດຍ ຢາກນອນ. ເອົາ ນອນ ນອນຊະ. ໂດຍ ໂດຍ ເອົາ ພີ່ນ້ອງ ໂອ້ຍ ລາວກໍຍາກລູກຍາກເຕົ້າ ພີ່ນ້ອງເອີຍເນາະ ອວຍພອນກໍຍັງບໍ່ແລ້ວຊ້ຳ. ເອົາ ບໍ່ເປັນຫຍັງ ພີ່ນ້ອງເອີຍເນາະ ໃຫ້ທາງເພິ່ນເອົາລູກເອົາເຕົ້ານອນກ່ອນເນາະ ນ້ອງວັນໃໝ່ ພີ່ນ້ອງເອີຍ. ເດັກນ້ອຍກໍ ໂອ້ຍ ພີ່ນ້ອງເອີຍ ກໍຊິໃຫຍ່ບໍ່ແມ່ນຂອງງ່າຍເນາະ. ເອົາ ກໍມາແຈ້ງທາງຄອບຄົວເພິ່ນຕື່ມເດີເນາະ ທາງນ້ອງອອນ ພີ່ນ້ອງເອີຍເນາະ ທາງແມ່ໃຈດີທາງຕ່າງປະເທດ ພີ່ນ້ອງເນາະ. ປ່ຽນຈາກເຈາະນ້ຳບາດານເນາະ ເພາະວ່າມັນແພງ ພີ່ນ້ອງເນາະ ເງິນເຮົາກໍຊິບໍ່ເຖິງເນາະ 20 ລ້ານ ພີ່ນ້ອງເນາະ. ເຮົາກໍໄປເຮັດຢ່າງອື່ນກໍໄດ້ຫຼາຍເຕີບຢູ່ເນາະ ແຕ່ວ່າເຮົາກໍມີສອງທາງ ເອົານ້ຳປະປາເຂົ້າເນາະ ເພາະວ່າຫຼາຍຜູ້ຫຼາຍຄົນກະເບິດບ້ານກໍຕ້ອງໃຊ້ນ້ຳປະປາເບິດສູ່ຜູ້ສູ່ຄົນເນາະ ຕ້ອງຫາລະບາດນີ້ ພີ່ນ້ອງເນາະ ເພື່ອຈະມາເສຍຄ່ານ້ຳຄ່າໄຟ ພີ່ນ້ອງ. ມັນເປັນເລື່ອງຂອງປົກກະຕິຂອງຄົນຢູ່ແລ້ວ ພີ່ນ້ອງເນາະ. ໄປຊະ ພີ່ນ້ອງເອີຍເນາະ ຈັ່ງໃດກະຕິດຕາມຮັບຊົມກັນອີກຕໍ່ໄປເນາະ. ມື້ນີ້ກໍມາແຈ້ງທາງນ້ອງສອນ ນ້ອງອອນ ເລື່ອງນ້ຳປະປາເຂົ້າເຮືອນເຂົ້າຊານ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ລາກ່ອນເດີ ພີ່ນ້ອງເດີ. ຄລິບນີ້ພົບພໍ້ກັນຄລິບໜ້າ ຂໍບຸນຄຸນຫຼາຍໆເດີ ທາງແມ່ໃຈດີ ແມ່ໃຈບຸນ ຢູ່ທາງຕ່າງປະເທດເນາະ ໃຫ້ກັບບ່າວບຸນສາລະວັນເນາະ ເປັນສະພານບຸນໃຫ້ເນາະ ດຳເນີນການເລື່ອງເຂົ້ານ້ຳເຂົ້າໃນໃຫ້ກັບນ້ອງສອນເພິ່ນ ພີ່ນ້ອງເອີຍເນາະ. ທານນ້ຳໃຫ້ເປັນພະຍາ ທານປາເປັນພະເຈົ້າເດີ ຢູ່ດີມີແຮງ ໃຫ້ສຸກກາຍສະບາຍໃຈເດີແມ່ເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ສຳລັບຄລິບນີ້ຂໍລາກ່ອນ ສະບາຍດີ ແລະ ສະຫວັດດີກັນເບິດສູ່ຜູ້ສູ່ຄົນ ຢູ່ດີມີແຮງ ໂຊກໝານລ່ຳລວຍ ເຮັງໆ ປັງໆ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ.